ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານໃໝ່ບ່າວຕູນກັບນ້ອງບອງພີ່ນ້ອງເນາະ. ມື້ນີ້ຈະບໍ່ໄດ້ມີການເຄື່ອນໄຫວອີ່ຫຍັງເລີຍພີ່ນ້ອງ, ບ່າວຕູນນ້ອງບອງກໍບໍ່ໄດ້ມີການເຄື່ອນໄຫວຫຍັງ, ບໍ່ໄດ້ໄປທາງໃດພີ່ນ້ອງ, ບ່າວຕູນບໍ່ໄດ້ໄປກັບທີມງານ. ເນື່ອງຈາກວ່າທາງນ້ອງບອງເອງເພິ່ນວ່າເພິ່ນເມື່ອຍໆ ເພຍໆ ພັກຜ່ອນ, ບ່າວຕູນກໍບໍ່ໄດ້ໄປທາງໃດ ແລ້ວກໍບໍ່ໄດ້ເຮັດຫຍັງ ກໍບໍ່ໄດ້ອັບເດດຫຍັງເລີຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງ. ກໍມີແຕ່ຢູ່ເຮືອນມື້ນີ້ ຄັນຊິຖ່າຍຄລິບກິນເຂົ້າກໍ ພໍ່ແມ່ພີ່ນ້ອງ ຢ້ານວ່າພໍ່ແມ່ພີ່ນ້ອງຊິວ່າເບື່ອ ມີແຕ່ຄລິບກິນເຂົ້າ ບໍ່ມີຄລິບແນວເຮັດ ເຮັດແນວອື່ນວ່າຊັ້ນ ກໍເລີຍບໍ່ໄດ້ຖ່າຍຫຍັງພີ່ນ້ອງ. ແຕ່ກໍອົດບໍ່ໄດ້ພີ່ນ້ອງ ແຕ່ກໍຕ້ອງໄດ້ຖ່າຍໄດ້ອັບເດດຊີວິດການເປັນຢູ່ເປັນຈັ່ງໃດພີ່ນ້ອງ ທາງນ້ອງບອງບ່າວຕູນໃນມື້ນີ້ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໄປ ບໍ່ໄດ້ໄປທາງໃດ ກໍມາຢືນມາແຍງເບິ່ງນີ້ແຫຼະ. ນີ້ພີ່ນ້ອງເອີຍ ມາແຍງເບິ່ງ ແຍງເຊົ້າແຍງແລງ ເຖິງແມ່ນວ່າຊິບໍ່ທັນແລ້ວກໍຕາມ ແຕ່ກໍຮູ້ສຶກດີໃຈພີ່ນ້ອງ. ມານີ້ກໍມາເບິ່ງຜັກນ້ອງບອງກ່ອນພີ່ນ້ອງ. ໂອ້ໂຫ ນີ້ ຖືວ່າເກີດແລ້ວພີ່ນ້ອງເອີຍ ຕິດແລ້ວ ສ່ຳນີ້ນີ້ບໍ່ຕາຍແລ້ວພີ່ນ້ອງ. ຊວນນ້ອງເພິ່ນມາຢູ່ນ້ອງບອງ ແຕ່ວ່ານ້ອງເພິ່ນຄາໜຶ້ງເຂົ້າໜຶ້ງນ້ຳພີ່ນ້ອງ ກໍເລີຍບ່າວຕູນບໍ່ໄດ້ລົບກວນນ້ອງເພິ່ນ. ຝົນຕົກອີກມື້ນີ້ມືດມື້ ສະເພາະຢູ່ບ້ານຫ້ວຍດຳເດີພີ່ນ້ອງເດີ. ເບິ່ງແຕ່ດິນນີ້ ນີ້ຝົນຫາກະເຊົາພີ່ນ້ອງເອີຍ ມືດມື້ເລີຍ. ແຕ່ວ່າເຫັນຄລິບທີມງານໄປທາງບ້ານນັ້ນກະບໍ່ໄດ້ຕົກພີ່ນ້ອງ ແຕ່ວ່າຢູ່ບ້ານຫ້ວຍດຳ ບ້ານບ່າວຕູນນ້ອງບອງນີ້ຕົກ ຕົກເກືອບວ່າມືດມື້ເລີຍພີ່ນ້ອງ. ເອົ້າ ພີ່ນ້ອງເອີຍ ນີ້ ມາທາງນີ້ພີ່ນ້ອງ. ສຳລັບເຮືອນນີ້ຍັງບໍ່ທັນໄດ້ດຳເນີນເດີພີ່ນ້ອງເດີ ກໍເນື່ອງຈາກວ່າອ້າຍນ້ອງເພິ່ນກໍກຳລັງ ຄືຢ່າງທີ່ບ່າວຕູນເຄີຍເວົ້າຕະຫຼອດຫັ້ນລະ ເພິ່ນເຮັດວຽກຂອງເພິ່ນ ແລ້ວກໍບ່າວຕູນນີ້ຈະດຳເນີນເລື່ອງງານດອກງານດອງ ເລື່ອງງານດອງພີ່ນ້ອງເນາະ ເລື່ອງງານດອງບ່າວຕູນນ້ອງບອງ ແມ່ນມື້ຄືນນີ້ກໍທາງ ພໍດີອ້າຍນ້ອງເຮົາກໍໄດ້ປະຊຸມ ຄືເອີ້ນວ່າປະຊຸມຍາດພີ່ນ້ອງ ໂດຍສະເພາະເຊື້ອສາຍຕະກູນ ຕະກູນຂອງບ່າວຕູນ ຕະກູນທີ່ ເອີ້ນວ່າຈັ່ງໃດເນາະ ແບບຜູ້ໃຫຍ່ໃນຕະກູນຫັ້ນນະ ປະຊຸມ ແລ້ວກໍແຈ້ງວຽກ ຄືແບບຄວາມໝາຍວ່າ ເຮົາຊິດຳເນີນວຽກແລ້ວເດີ ເນື່ອງຈາກວ່າເງື່ອນໄຂກະພ້ອມແລ້ວທີ່ຈະສ້າງ ເງື່ອນໄຂນີ້ພ້ອມແລ້ວທີ່ຈະຈັດງານດອງພີ່ນ້ອງ. ສຳລັບງານນີ້ແມ່ນງານແບບດັ້ງເດີມ ງານແບບດັ້ງເດີມ ຈະບໍ່ມີການ ເຂົາເອີ້ນວ່າ ຈະບໍ່ມີການຊັກຊວນເອີ້ນ ຫຼືວ່າໃສ່ຊອງ ເຮັດຊອງ ເຊີນຜູ້ນັ້ນເຊີນຜູ້ນີ້ມາ ພີ່ນ້ອງເນາະ ປະມານນັ້ນ. ແລ້ວກະມີເລື່ອງໜຶ່ງພີ່ນ້ອງ ບ່າວຕູນຢາກຈະເລົ່າສູ່ຟັງ ພີ່ນ້ອງເນາະ ຢາກຈະເລົ່າສູ່ຟັງ ແລ້ວກະຢາກຈະຝາກພີ່ນ້ອງເອີຍ. ດຽວຫາໝ່ອງນັ່ງກ່ອນ ດຽວຫາໝ່ອງນັ່ງດີໆກ່ອນພີ່ນ້ອງເອີຍ. ໄປ ຫາໝ່ອງນັ່ງຄັກໆກ່ອນ ແລ້ວກະຊິໄປນັ່ງຢູ່ພຸ້ນກໍໄດ້. ໂອເຄ ພີ່ນ້ອງເອີຍ ຫາໝ່ອງມານັ່ງຄຸຍກັນຢູ່ນີ້ ບໍ່ຮູ້ວ່າເຫັນຫຼືບໍ່ພີ່ນ້ອງເນາະ. ຢ້ານບໍ່ເຫັນ ເບິ່ງ ກ ອະນຸຍາດປັບກ້ອງກ່ອນເດີພີ່ນ້ອງເດີ ຢ້ານບໍ່ເຫັນ. ໂອເຄ ເຫັນແລ້ວບາດນີ້. ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກະມີເລື່ອງຢາກຈະຝາກພີ່ຝາກນ້ອງ ພີ່ນ້ອງເນາະ ເພາະວ່າບ່າວຕູນເຂົ້າໃຈຄວາມຮູ້ສຶກ ເວົ້າເລື່ອງເຮັດຢູທູບ ພີ່ນ້ອງ ເວົ້າເລື່ອງເຮັດຢູທູບ ໃນເມື່ອເຮັດຢູທູບ ເຮົາກໍຕ້ອງຢາກໃຫ້ ຢາກມີກຳລັງໃຈໃນການເຮັດຢູທູບ ຄືຊິເວົ້າຍ້ອນຂອງບ່າວຕູນຕອນນັ້ນໜ້ອຍໜຶ່ງ ກໍຄືສະໄໝບ່າວຕູນເລີ່ມເຮັດຢູທູບ ໃຄແນ່ບ່າວຕູນຢູ່ກັບຄົນທີ່ເພິ່ນຄ່ອນຂ້າງວ່າດີ ບໍ່ແມ່ນຄ່ອນຂ້າງຕັ້ງດີ ກໍຄືກັບບ່າວຕຽງ ໃຄແນ່ກັບເພິ່ນຫັ້ນນະ ເວລາເຮົາເປີດຊ່ອງຢູທູບ ເພິ່ນຈະແຊໃຫ້ເຮົາ ເພິ່ນຈະດັນເຮົາ ເຮົາກໍຜ່ານຊ່ອງໄວໆ ພີ່ນ້ອງເອີຍ. ແຕ່ວ່າຄົນຄົນນີ້ ຄົນທີ່ບ່າວຕູນຈະເວົ້າເຖິງນີ້ ກໍຄືເພິ່ນຢູ່ພຸ້ນ ຢູ່ພູດອຍ ພີ່ນ້ອງເອີຍ ເພິ່ນຢູ່ພູດອຍ ຢູ່ນອກ. ຖ້າຜູ້ໃດໄດ້ຕິດຕາມທີມງານເຮົາຕອນນັ້ນ ໄດ້ເມືອງກະລຶມ ພີ່ນ້ອງເອີຍ ບ່ອນທີ່ຢູ່ບ້ານຫ້ອງໄລ່ ຫ້ວຍໄລ່ ກາຍບ້ານຫ້ວຍໄລ່ໜ້ອຍໜຶ່ງ ບ່ອນທີ່ທີມງານເຮົາຊິຕົກເຫວຕອນນັ້ນ ພີ່ນ້ອງເນາະ. ແລ້ວກະຄົນທີ່ບ່າວຕູນຈະເວົ້າເຖິງນີ້ ກໍຄືຢູ່ກາຍບ້ານຫ້ອງໄລ່ຫັ້ນ ກາຍບ້ານຫ້ວຍໄລ່ ບ້ານທີ່ທີມງານເຮົາຊິຕົກເຫວຫັ້ນ ເຊິ່ງບ່າວຕູນກໍມັກເບິ່ງຢູ່ ມັກເບິ່ງເພິ່ນຫັ້ນນະ ມັກເບິ່ງຢູ່ ແຕ່ວ່າເພິ່ນໄດ້ມາເບິ່ງ ໂອ້ ເພິ່ນກໍເຮັດຢູ່ ເພິ່ນເຮັດຊ່ອງຢູທູບກ່ຽວກັບວິຖີຊີວິດປະຈຳວັນຂອງເພິ່ນ ແຕ່ກໍຫຼາຍປີແລ້ວບໍ່ຜ່ານ ພີ່ນ້ອງເອີຍ ຍັງບໍ່ຜ່ານຊ່ອງຢູທູບເພິ່ນ. ແຕ່ບ່າວຕູນກໍເບິ່ງ ເຄີຍຄອມເມັນເທື່ອໜຶ່ງ ສະບາຍດີເດີ ດ້ວຍຄວາມວ່າຖ້າຊິແມ່ນເພິ່ນກໍເບິ່ງເຮົາຄືກັນຫັ້ນນະ ພີ່ນ້ອງເອີຍ ເພິ່ນກໍເບິ່ງເຮົາຄືກັນ ເພິ່ນກໍເລີຍໄດ້ທັກມາ ອ້າຍ ວ່າຊັ້ນ ຝາກຊ່ອງໃຫ້ນ້ອງແດ່. ເພິ່ນທັກມາກໍດົນໆແລ້ວ ພີ່ນ້ອງເອີຍ ອ້າຍ ຝາກຊ່ອງໃຫ້ນ້ອງແດ່ ວ່າຊັ້ນ ຊ່ອງນ້ອງຍັງບໍ່ຜ່ານ ເພິ່ນວ່າ. ດຽວບ່າວຕູນຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຊ່ອງຂອງເພິ່ນແນວໃດ. ນີ້ ຊິເບິ່ງຜູ້ຕິດຕາມກ່ອນ ຂອງເພິ່ນເທົ່າໃດ. ຕອນນີ້ນີ້ ຜູ້ຕິດຕາມ 724 ຄົນ ກໍຄືເກນຂອງຢູທູບ ກໍຄື 1000 ຄົນຜ່ານຜູ້ຕິດຕາມ ພີ່ນ້ອງ. ແລ້ວຂອງເພິ່ນນີ້ຍັງຢູ່ ຍັງຢູ່ເທົ່າໃດເນາະ ຍັງຢູ່ 276 ຄົນ ພີ່ນ້ອງ. ເອົາ ພີ່ນ້ອງເອີຍ ກະມີແຕ່ຝາກນຳພີ່ນຳນ້ອງເດີ ເຂົ້າໄປຕິດຕາມທາງນ້ອງເພິ່ນ ໄປຕິດຕາມໃຫ້ກຳລັງໃຈ ລອງເຂົ້າໄປເບິ່ງກ່ອນວ່າມັນມີຫຍັງທີ່ໜ້າສົນໃຈສຳລັບຊ່ອງເພິ່ນບໍ່ ແລ້ວກະຕິດຕາມໃຫ້ກຳລັງໃຈວ່າຊັ້ນຊະ ໃຫ້ກຳລັງໃຈເພື່ອຊ່ອງເພິ່ນຜ່ານຜູ້ຕິດຕາມມັນນະ ເພື່ອຜ່ານຜູ້ຕິດຕາມ ແລ້ວກໍມີກຳລັງໃຈໃນການເຮັດຄລິບຕໍ່ໄປ ແລ້ວກໍເຮັດຄລິບເລື້ອຍໆ ພີ່ນ້ອງ. ມີແຕ່ວ່າຝາກພີ່ຝາກນ້ອງເຂົ້າໄປຕິດຕາມນ້ອງເພິ່ນ ແລ້ວກໍບ່າວຕູນຊິແປະໜ້າປົກຢູທູບໄວ້ ເພື່ອພີ່ເພື່ອນ້ອງຢາກເຂົ້າໄປຕິດຕາມນ້ອງເພິ່ນ ພີ່ນ້ອງເນາະ. ເຊິ່ງນ້ອງຜູ້ນີ້ກໍຊື່ວ່າ ບ່າວປອກ ພີ່ນ້ອງ ບ່າວປອກ. ບ່າວປອກນີ້ກໍຢູ່ພຸ້ນລະ ຢູ່ເມືອງກະລຶມ ບ້ານອາເວີນ ພີ່ນ້ອງ. ເຊິ່ງຢູ່ຫັ້ນກໍຈະມີຫຼາຍເດ້ ຢູທູບເບີ ມີຄົນໜຶ່ງຜູ້ຕິດຕາມຫຼັກແສນ ກໍຄືບ່າວຫຍັບ ພີ່ນ້ອງ ບ່າວຫຍັບ ບ່າວຫຍັບອາເວີນ ຜູ້ຕິດຕາມຫຼັກແສນຂອງບ່າວຫຍັບອາເວີນຫັ້ນ. ແລ້ວກໍມີບ່າວເປືອກ ພີ່ນ້ອງ ຢູ່ຫັ້ນມີບ່າວເປືອກ ຜູ້ໃດທີ່ໄດ້ເບິ່ງ ພີ່ນ້ອງທາງນັ້ນ ພີ່ນ້ອງ. ເຊິ່ງກັບບ່າວປອກ ບ່າວເປືອກ ບ່າວຫຍັບນີ້ ບ່າວຕູນບໍ່ເຄີຍໄດ້ເຫັນກັນຈັກເທື່ອ ແລ້ວກໍບໍ່ໄດ້ຮູ້ເປັນການສ່ວນໂຕ ພີ່ນ້ອງ. ຮູ້ແຕ່ວ່າ ຂົາເຈົ້າເຮັດຄລິບຄືກັນ ແລ້ວກະເຮົາກະເບິ່ງຫັ້ນນະ ເຮົາກະເບິ່ງຄືກັນ ແລ້ວກະທີ່ບ່າວຕູນອອກມາເວົ້ານີ້ກະຄືຮູ້ສຶກອີ່ຕົນພີ່ນ້ອງ ຮູ້ສຶກອີ່ຕົນ ເພາະວ່າຢູ່ບ້ານເພິ່ນ ເວົ້າເລື່ອງການຫາເງິນຄ່ອນຂ້າງຍາກແຮງ ຍາກອີ່ຫຼີພີ່ນ້ອງ. ບໍ່ຄືແຖວບ້ານເຮົາ ບ້ານເຮົາຍາກຄືກັນ ຍາກສຳລັບຄົນທີ່ຄືເຮົາມັນບໍ່ມີກະຍາກ ແຕ່ສຳລັບຄົນທີ່ມີງ່າຍ. ຄວາມໝາຍຄືສຳລັບຄົນທີ່ມີດິນດອນຫັ້ນນະ ຢູ່ບ້ານເຮົານີ້ ສຳລັບຄົນທີ່ມີດິນດອນຕອນຫຍ້າຄືມັນງ່າຍ ຄັນເຮັດສວນກາເຟຫຍັງ ຄັນບໍ່ຂີ້ຄ້ານໄດ້ກະໄດ້ ແຕ່ຄັນຂີ້ຄ້ານກະບໍ່ໄດ້. ແລ້ວກະເຖິງຊິດຸສ່ຳໃດກະຕາມ ແຕ່ຖ້າເຮົາບໍ່ມີດິນດອນກະບໍ່ໄດ້ຄືກັນ. ອັນນີ້ມັນຢູ່ບ້ານເຮົາ ແຕ່ຢູ່ບ້ານເພິ່ນ ຢູ່ບ້ານເພິ່ນຫັ້ນ ດິນດອນນະມີ ດິນດອນພີ່ນ້ອງ ດິນດອນມີ. ມັນຄ້າຍໆຄືຕອນບ່າວຕູນຢູ່ບົນດອຍຄືກັນແຕ່ກີ້ນະ ແບບເຮົາໄປຖາງໄຮ່ມັນບໍ່ມີ ຕົວຢ່າງວ່າດິນຕອນນີ້ຈະບໍ່ມີໃຜເປັນເຈົ້າຂອງຫັ້ນນະ ດິນໃນຕອນນີ້ບໍ່ມີໃຜເປັນເຈົ້າຂອງຕາຍໂຕ ຄືເຮົາມາຢູ່ເຂດນີ້ເນາະ ມັນຈະມີໃບຕາດິນອີ່ຫຍັງຫັ້ນນະ. ຕອນບ່າວຕູນຢູ່ບົນດອຍແຕ່ກີ້ນີ້ຈະບໍ່ມີໃບຕາດິນ ຄືອາໄສແຕ່ຖາງໄຮ່ ຖາງໄຮ່ ຖາງໄຮ່ ຫຼັງຈາກຖາງແລ້ວ ແລ້ວກະເຈົ້າເກັບກ່ຽວແລ້ວ ເຂົ້ານ້ຳ ເຈົ້າກະປະດິນຕອນນັ້ນໃນປະມານ 3 ຫຼື 4 ປີ ກົກໄມ້ມັນເລີ່ມໃຫຍ່ ເຈົ້າກະໄປຖາງໃໝ່. ເຮັດແລ້ວເຮັດອີກ ເຮັດແລ້ວອີກ ມັນຈະວົນໆຢູ່ບ່ອນເກົ່າເລີຍ. ແລ້ວກະນັ້ນແຫຼະ ວິຖີຊີວິດຂອງເພິ່ນກະຄືເຮັດວຽກ ແລ້ວກະຖ່າຍການຢູ່ ການຫາຢູ່ຫາກິນ ປະມານນັ້ນແຫຼະ. ກະບາງເທື່ອວ່າມີພໍ່ແມ່ພີ່ນ້ອງ FC ທາງຊ່ອງບ່າວຕູນອາດຈະບໍ່ໄດ້ມັກແດ່ກະມີ ທາງຊ່ອງເພິ່ນ. ເພາະວ່າຫຍັງ? ເພາະວ່າມັນຈະມີການ ເພາະວ່າເວົ້າລວມແລ້ວກະຄືການຫາຢູ່ຫາກິນນະນະພີ່ນ້ອງ. ການຫາຢູ່ຫາກິນກະຕ້ອງແບບວ່າ ຄືແນ່ນອນແຫຼະ ສັດສາວາສິ່ງ ຕົວຢ່າງວ່າເປັນກົບເປັນຂຽດນີ້ ເພິ່ນກະແນ່ນອນແຫຼະ ເພິ່ນຈັບຢູ່ແລ້ວ ເຮັດອາຫານການກິນ ພີ່ນ້ອງ ປະມານນັ້ນ. ແຕ່ວ່າກະອາດຈະມີບາງຄົນທີ່ແບບວ່າບໍ່ໄດ້ຊີຣຽສເລື່ອງນັ້ນ ແລ້ວກະທີ່ສຳຄັນຕອນນີ້ກະຢາກໃຫ້ພໍ່ແມ່ພີ່ນ້ອງລອງເຂົ້າໄປຕິດຕາມ ບໍ່ເບິ່ງກະຢ່າພີ່ນ້ອງເອີຍ ບໍ່ເບິ່ງກະຢ່າ. ຄືເວົ້າລວມແລ້ວບ່າວຕູນອີ່ຕົນໄດ໋ ອີ່ຕົນນ້ອງຄົນນີ້ ໄປເບິ່ງເບິ່ງ ຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອັນ ເພິ່ນສ້າງຢູທູບແຕ່ປີໃດ? ໂອ້ ຕອນນີ້ 2025 ສະແດງວ່າຊ່ອງໃໝ່ແລ້ວນີ້. ບ່າວຕູນເຄີຍເຫັນຕອນນັ້ນນີ້ ເພິ່ນເຮັດຕັ້ງແຕ່ 2021 ບໍ່ຜ່ານ ພີ່ນ້ອງເອີຍ ບໍ່ຜ່ານ. ຊິແມ່ນຄລິບບໍ່ດັນບໍ່ ບ່າວຕູນເຂົ້າໄປເບິ່ງ ຄົນເບິ່ງ 100 ບໍ່ ແລ້ວກະຫຼັກສິບ ຫຼັກຮ້ອຍ ປະມານນັ້ນ. ອັນນີ້ປີ 2025 ວັນທີ 12 ເດືອນມີນາ ປີ 2025. ຕອນນີ້ກະເພິ່ນລົງຄລິບແລ້ວ 69 ລາຍການ ຜູ້ຕິດຕາມ 724 ຄົນ ຍັງເຫຼືອຢູ່ 200 ຍັງເຫຼືອຢູ່ 200 ກັບອັນ 66 ຄົນ ພີ່ນ້ອງເອີຍ ຜູ້ຕິດຕາມນີ້. ດຽວບ່າວຕູນຊິແປະໄວ້ນີ້ແຫຼະ ໂປຣໄຟລ໌ຂອງນ້ອງເພິ່ນ ກໍມີແຕ່ຢ່າລືມເຂົ້າໄປເບິ່ງ ເຂົ້າໄປຕິດຕາມວິຖີຊີວິດຂອງນ້ອງເພິ່ນ ຢ່າງທີ່ບ່າວຕູນເວົ້າຫັ້ນແຫຼະ. ຊີວິດການເປັນຢູ່ແບບຢູ່ບົນດອຍນະພີ່ນ້ອງ ຢູ່ບົນດອຍ ການຫາຢູ່ຫາກິນຕາມທຳມະຊາດ. ບໍ່ວ່າແຕ່ເພິ່ນເຮັດຫຍັງ ເພິ່ນຖ່າຍໝົດ ເພິ່ນຖ່າຍໃນແຕ່ລະວັນ ພີ່ນ້ອງ ກໍຄືເພິ່ນລົງຄລິບ ມື້ລະຄລິບ ມື້ລະຄລິບ ມື້ລະຄລິບ. ຕົວຢ່າງໃນມື້ນີ້ເພິ່ນເຮັດຫຍັງແດ່ ເພິ່ນກໍຖ່າຍ ຖ່າຍ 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 ເຮັດຫຍັງແດ່ ປະມານນັ້ນພີ່ນ້ອງເນາະ. ເຊິ່ງຊິບອກວ່າ ເຊິ່ງຄັນໃຊ້ຄຳວ່າຄົນແປກໜ້າກໍວ່າໄດ້ພີ່ນ້ອງ ແຕ່ທຳອິດບ່າວຕູນເຊີຍໆເດ້ພີ່ນ້ອງ ເຊີຍໆ ເຊີຍໆກັບຄົນນີ້ ຄືເພິ່ນແຊັດມາວ່າ ແຊໃຫ້ແດ່ວ່າ ອ້າຍ ແຊໃຫ້ແດ່ວ່າຊັ້ນ. ທຳອິດບ່າວຕູນເຊີຍໆເດ້ ແບບວ່າ ກໍຮູ້ສຶກວ່າເຮົາບໍ່ສາມາດດັນເພິ່ນໄດ້ຫັ້ນນະ ແບບຂະໜາດໂຕເຮົາເອງຍັງບໍ່ລອດ ໂຕເຮົາເອງຍັງບໍ່ລອດ ກໍຍ້ອນຊິໄປດັນຄົນອື່ນ ຄິດວ່າ ແຕ່ຄິດໄປຄິດມາ ຄິດໄປຄິດມາ ໂອ້ ເຈົ້າຂອງກະບໍ່ແມ່ນຢືນດ້ວຍຕົວເອງນະ ຕອນນັ້ນກໍຄືມີຄົນດັນໃຫ້ ກໍຄືບ່າວຕຽງດັນໃຫ້ພີ່ນ້ອງ ກໍຄືບ່າວຕຽງດັນໃຫ້ ເຮົາຈຶ່ງຜ່ານ ແລ້ວກໍຈຶ່ງເຮັດໃຫ້ມີຄົນຮູ້ຈັກເຮົາສ່ຳນີ້ນະ ກໍເລີຍເລີ່ມໃຈອ່ອນ ກໍເລີຍເລີ່ມເປີດໃຈ ເປີດໃຈທີ່ຈະຄຸຍກັບເພິ່ນ ເປີດໃຈທີ່ຈະຄຸຍກັບເພິ່ນ ແຕ່ກໍບອກເພິ່ນຢູ່ວ່າ ບໍ່ຮັບປະກັນເດີວ່າມີຄົນຕິດຕາມ ແຕ່ວ່າກໍຊິເຮັດໃຫ້ ແລະອີກຢ່າງກໍ ບ່າວຕູນກໍອີ່ຕົນເພິ່ນແດ່ ອີ່ຕົນເພິ່ນອີ່ຫຼີ ເພິ່ນເຮັດຢູທູບກໍເພື່ອວ່າສ່ອງຜ່ານ ກໍເພື່ອວ່າມີລາຍໄດ້ຈາກຢູທູບ ເພາະວ່າຄືຢ່າງທີ່ບ່າວຕູນເວົ້າຫັ້ນແຫຼະ ຢູ່ເມືອງກະລຶມຫັ້ນ ຢູ່ບ້ານນອກຫັ້ນນະ ບໍ່ໄດ້ມີຫຍັງເລີຍ ບໍ່ໄດ້ມີຫຍັງທີ່ຈະເອົາໄປຂາຍ ວ່າຊັ້ນຊະ ບໍ່ໄດ້ມີຫຍັງທີ່ຈະເອົາໄປຂາຍໄດ້ ແລກເປັນເງິນ. ຕາມທີ່ບ່າວຕູນສັງເກດ ແລ້ວກໍເຄີຍຕິດຕາມຄລິບຂອງອັນນ່າຢູທູບແຖວນັ້ນ ກໍຄືບ່າວເປືອກ ບ່າວຫຍັບ ບ່າວປອກນັ້ນແຫຼະ ສ່ວນຫຼາຍເພິ່ນຈະ ຊ່ວງທີ່ໄດ້ເງິນນີ້ແມ່ນຍາມແຄມພີ່ນ້ອງ ແຄມກໍຄືເດືອນ 2 ເດືອນ 3 ດອກແຄມນະ ໂຕດອກແຄມພີ່ນ້ອງ ປັດເຮັດຝອຍ ເຮັດຝອຍປັດນະ ຍາມນັ້ນເພິ່ນຈະໄດ້ ແຕ່ວ່າຊຳຊາເພິ່ນໄດ້ ໂອ້ ເພິ່ນແຫ່ງເຂດນັ້ນບໍ່ມີທົ່ງພຽງເນາະ ມີແຕ່ເປັນເຫວເປັນນາພາພີ່ນ້ອງ ຂາຍກໍບໍ່ແມ່ນຂາຍຢູ່ບ້ານອີກ ພຸ້ນ ໄປຂາຍຢູ່ຊາຍແດນຫວຽດນາມພີ່ນ້ອງ ຂີ່ລົດຈັກໄປເປັນມື້ ເພິ່ນຂີ່ລົດຈັກໄປເປັນມື້ພຸ້ນຈຶ່ງຮອດຫວຽດນາມ ໂອ້ຍ ຄ່ອນຂ້າງວ່າລຳບາກ ແລ້ວກະແບບແນວອື່ນບໍ່ມີ ແບບວ່າຜົນລະປູກ ແບບເປັນກາເຟ ເປັນໝາກແໜງ ບໍ່ມີ ຄັນຊິມີກໍມີແຕ່ມັນ ມັນນີ້ກະບໍ່ໄດ້ເຮັດຂາຍເດ້ພີ່ນ້ອງ ບໍ່ໄດ້ເຮັດຂາຍ ທາງເພິ່ນເຮັດກິນ ມີແຕ່ວ່າຄັນພໍ່ແມ່ພີ່ນ້ອງຢາກຮູ້ ແລະຢາກເຫັນວິຖີຊີວິດການເປັນຢູ່ ກໍມີແຕ່ລອງເປີດໃຈ ແລ້ວກະລອງເຂົ້າໄປເບິ່ງທາງຊ່ອງຂອງນ້ອງເພິ່ນ ແລ້ວກະເຂົ້າໄປເບິ່ງວ່າເປັນຈັ່ງໃດ ເປັນຈັ່ງໃດ ແລ້ວກະເຂົ້າໄປເບິ່ງວິຖີຊີວິດ ອາດຈະເຫັນເຂົາເຈົ້າເອົາ ບາງເທື່ອກໍເອົາມັນມາເປັນ ເອົາມັນຫັ້ນນະ ເອົາມັນຕົ້ນ ຫຼືວ່າມັນສຳປະຫຼັງຫັ້ນ ມາເຮັດເປັນເຂົ້າກິນ ບາງເທື່ອກໍເອົາກ້ວຍ ບາງເທື່ອກໍເອົາໝາກມີ້ພີ່ນ້ອງ ເຮັດເຂົ້າກິນຫັ້ນນະ. ກ້ວຍກັບໝາກມີ້ນີ້ໜ້ອຍນັກແລະຊິມີ ຊິໄດ້ເຮັດ ແຕ່ກໍຖ້າຈຳເປັນຍາມທີ່ບໍ່ມີເຂົ້າກິນ ມັນຊິມີ ພຸ້ນແຫຼະ ຊ່ວງເດືອນ 9 ເດືອນ 10 ມັນຊິມີ ແຕ່ວ່າມັນຕົ້ນນີ້ຕະຫຼອດປີເລີຍພີ່ນ້ອງ ມັນຕົ້ນຕະຫຼອດປີເລີຍ ຈະປົນກັບເຂົ້າ ສ່ວນຫຼາຍປົນກັບເຂົ້າເນາະ. ເຊິ່ງບ່າວຕູນກໍເຄີຍກິນໃນແບບນັ້ນ ຕອນສະໄໝຢູ່ບົນດອຍກໍກິນແບບນັ້ນຄືກັນ ກິນເຂົ້າປົນ ເອີຍ ກິນມັນສຳປະຫຼັງນັ້ນແຫຼະ ປົນກັບເຂົ້າ ແລ້ວກໍຄົນເຂົ້າກັນ ແລ້ວກໍກິນກັບເຂົ້າເລີຍ ແບບປົນເຂົ້າກັນ ເຮັດເຂົ້າຫັ້ນນະພີ່ນ້ອງ. ຕອນເມືອບ້ານຕະລຸຍ ບ້ານໄຟໄໝ້ຕະກີ້ກໍກິນແບບນັ້ນຄືກັນ ກັບບ່າວເຈັບ ເມືອເມືອງກະລຶມ ເມືອບ້ານຕະລຸຍ ກິນແບບນັ້ນ. ບ່າວຕູນກິນຄຳແລກ ໂອ້ ຮູ້ສຶກຄິດຮອດອະດີດເດ້ ເຮົາເຄີຍກິນແບບນີ້ຫັ້ນນະ ຮູ້ສຶກຄິດຮອດອະດີດແລ້ວບັດນີ້ ເຄີຍກິນແບບນັ້ນ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າຝາກແດ່ເດີ ຝາກທາງນ້ອງສາຍປອກເດີ ຄືຢູ່ເມືອງກະລຶມພຸ້ນແຫຼະ ຢູ່ບົນດອຍ ຖ້າ ເຮົາກໍບໍ່ທັນຮູ້ວ່າແມ່ນອີ່ສັງ ເຮົາໄປກໍຄືຕະລຸ່ມນີ້ ນີ້ແຫຼະພີ່ນ້ອງເອີຍ ນີ້ ຄົນເບິ່ງກໍຄະແນນລະຫຼັກພັນແລ້ວບາດນີ້. ຫີນທີ່ສູງສຸດ ເຮົາຂຶ້ນໄປບົນນະພາເນາະ ເພາະວ່າແມ່ນ ແລ້ວກໍມີແຕ່ວ່າບ່າວຕູນຊິບອກໄວ້ຈັ່ງຊີ້ ກໍຄືບາງເທື່ອການເວົ້າການວ່າທາງນັ້ນອາດຈະບໍ່ໄດ້ເປະໆ ຄືບ່າວຕູນກໍບໍ່ໄດ້ເປະໆຄືກັນ ແຕ່ວ່າທາງນັ້ນກໍຄ່ອນຂ້າງວ່າບໍ່ໄດ້ເປະປານໃດ ກໍມີແຕ່ວ່າຢາກຝາກນຳພີ່ນຳນ້ອງຫັ້ນລະ ນຳພໍ່ໆແມ່ໆ ຄືທີ່ຢ່າງບ່າວຕູນເວົ້າຫັ້ນລະ ບໍ່ມັກ ຄືແບບບໍ່ມັກເພິ່ນກໍຢ່າ ບໍ່ມັກວິຖີຊີວິດໃນຊ່ອງເພິ່ນກໍຢ່າ ແຕ່ລອງເປີດໃຈກົດໄປຕິດຕາມໃຫ້ຊ່ອງເພິ່ນຜ່ານ ຖ້າຕິດຕາມແລ້ວ ສົມມຸດຊ່ອງເພິ່ນຜ່ານແລ້ວ ເພິ່ນເຮັດບໍ່ສະໝ່ຳສະເໝີ ຕົວຢ່າງວ່າ 10 ມື້ລົງຄລິບເທື່ອໜຶ່ງແລ້ວເຮົາບໍ່ມັກຈັ່ງຊີ້ ເຮົາກໍສາມາດກົດຍົກເລີກຕິດຕາມໄດ້ຄືກັນ ຫຼືວ່າ ກະລອງເຂົ້າໄປເບິ່ງກ່ອນພີ່ນ້ອງ ແລ້ວກະຕິດຕາມ. ບ່າວຕູນກໍບໍ່ຮູ້ຊິເວົ້າຈັ່ງໃດພີ່ນ້ອງເນາະ ກັບນ້ອງຜູ້ນີ້ ເຊິ່ງມີຄລິບໜຶ່ງທີ່ບ່າວຕູນເຄີຍເຂົ້າໄປເບິ່ງ ແລ້ວກະມັນບໍ່ມີອີ່ຫຍັງນະພີ່ນ້ອງ. ແລ້ວເຄື່ອງທີ່ບ່າວຕູນໄດ້ຮັບຕອນນັ້ນກັບຕອນຢູ່ຕະຫຼາດກັບນ້ອງບອງພີ່ນ້ອງ ຖ້າພໍ່ແມ່ພີ່ນ້ອງໄດ້ຈື່ ພໍດີບ່າວຕູນຕິດຕໍ່ຫາເລີຍ. ແຕ່ວ່າທາງນັ້ນຍາກເດ້ພີ່ນ້ອງ ເວົ້າເລື່ອງການລົງຄລິບຍາກແຮງ ທາງນັ້ນບໍ່ມີສັນຍານເດີພີ່ນ້ອງ. ທາງນັ້ນຢູ່ໃນບ້ານຈະບໍ່ມີສັນຍານ ເພິ່ນຈະຂຶ້ນພູພີ່ນ້ອງ ຂຶ້ນພູພຸ້ນ ຢູ່ຍອດພູ ໄປລົງຄລິບ ໄປລົງຄລິບຢູ່ຍອດພູພຸ້ນໃດ໋ ເພິ່ນນັ້ນ ພວກເພິ່ນນັ້ນ ໄປລົງຄລິບຢູ່ຍອດພູ ແລະ ເຮົາຊິຕິດຕໍ່ເພິ່ນໄດ້ກໍຕໍ່ເມື່ອວ່າ ຕົວຢ່າງວ່າເຮົາແຊັດຄ້າງໄວ້ປຸບ ແລ້ວເພິ່ນຕອບເຮົາປັບ ເຂົ້າໄປແຊັດຕອນນັ້ນເລີຍ ເພິ່ນມີສັນຍານຕອນນັ້ນ ເພາະວ່າເພິ່ນໄປຢູ່ບ່ອນທີ່ມີສັນຍານ ຈັ່ງຊັ້ນນະພີ່ນ້ອງ. ໃນການຕິດຕໍ່ຫາຍາກ ແຕ່ບ່າວຕູນເຄີຍຕິດຕໍ່ແລ້ວ ຕິດຕໍ່ທາງບ່າວເປືອກ ວ່າຢາກຈະຝາກເສື້ອຜ້າໄປໃຫ້ ເສື້ອຜ້າທີ່ບ່າວຕູນນ້ອງບອງໄດ້ຮັບຢູ່ໃນຕະຫຼາດຕອນນັ້ນນະ ວ່າຊິຝາກໃຫ້ບ່າວເປືອກ ໃຫ້ບ່າວເປືອກໄປເລາະແຈກຢູ່ຄົນຢູ່ໃນເຂດນັ້ນນະ ເພາະວ່າອີ່ຕົນບໍ່ມີຊົງເສື້ອ ອີ່ຕົນບໍ່ມີຊົງເສື້ອນະ. ແຕ່ວ່າບ່າວເປືອກວ່າບໍ່ຮູ້ວ່າຊິໄປເອົາຢູ່ໃສ ເພາະວ່າຂົນສົ່ງບໍ່ມີ ຂົນສົ່ງບໍ່ຮອດ ຢູ່ເມືອງກະລຶມກໍບໍ່ມີຂົນສົ່ງພີ່ນ້ອງ ບໍ່ຮູ້ວ່າໄປເອົາຢູ່ໃສ ສຳລັບເຄື່ອງຂອງຫັ້ນ ກໍມີແຕ່ປະມານນັ້ນແຫຼະພີ່ນ້ອງເນາະ. ກໍຢ່າລືມເຂົ້າໄປຕິດຕາມທາງນ້ອງເພິ່ນເດີພີ່ນ້ອງເດີ ອີ່ຕົນ ແຕ່ບ່າວຕູນໄດ້ບອກກັບນ້ອງເພິ່ນວ່າ ດຽວຊິລອງຝາກເດີ ເພາະວ່າເພິ່ນວ່າ ອ້າຍ ຝາກຊອງໃຫ້ນ້ອງແດ່ ແບບວ່າພໍໄດ້ມີກຳລັງໃຈໃນການເຮັດຄລິບ ເພາະວ່າຕອນນີ້ຍັງບໍ່ຜ່ານຊອງ ເພິ່ນວ່າ ນີ້ແຫຼະ ກໍຄືຜູ້ຕິດຕາມ ແຕ່ວ່າຊົ່ວໂມງນີ້ຜ່ານແລ້ວ ເພິ່ນວ່າ ຍັງແຕ່ຜູ້ຕິດຕາມບໍ່ທັນຜ່ານ ກໍຄື 200 ກວ່າຄົນ ເພິ່ນວ່າ. ເອົ້າ ພີ່ນ້ອງເອີຍ ບໍ່ແຕ່ວ່າລອງເປີດໃຈເຂົ້າໄປເບິ່ງຊ່ອງຂອງນ້ອງເພິ່ນ ແລ້ວກະຖ້າຖືກໃຈກະລອງກົດຕິດຕາມເລີຍ ບໍ່ຖືກໃຈກະລອງເປີດໃຈຕິດຕາມຊື່ໆກໍໄດ້ ໃຫ້ນ້ອງເພິ່ນມີແຮງໃນການເຮັດຄລິບ ແລ້ວກະມີແຮງໃນການໃຊ້ຊີວິດປະຈຳວັນ ເພື່ອນ້ອງເພິ່ນມີລາຍໄດ້ເລັກໆນ້ອຍໆ ເພື່ອໄດ້ຈຸນເຈືອຄອບຄົວພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງລອງເຂົ້າໄປເບິ່ງຊີວິດການເປັນຢູ່ຂອງນ້ອງເພິ່ນ ແລ້ວກະທີ່ຢູ່ອາໄສເປັນຈັ່ງໃດພີ່ນ້ອງ. ຫຼັງຈາກນັ້ນຈຶ່ງລອງພິຈາລະນາເບິ່ງວ່າເປັນຈັ່ງໃດພີ່ນ້ອງເນາະ. ໄປພີ່ນ້ອງເອີຍ ຝົນຊິມາອີກແລ້ວພີ່ນ້ອງ. ເຈົ້າ ພຸ້ນ ມືດຄຶ້ມ ຝົນຊິມາອີກແລ້ວພີ່ນ້ອງເອີຍ. ເດີພີ່ນ້ອງເດີ ຄົນນີ້ເດີພີ່ນ້ອງ ຜູ້ທີ່ບ່າວຕູນບອກວ່າ ນີ້ ນີ້ ບ່າວປອກ ນີ້ບ່າວປອກ ແລ້ວກະຜູ້ຕິດຕາມ 724 ຄົນແລ້ວ ຍັງເຫຼືອອີກ 200 ກວ່າຄົນ ວິດີໂອ 69 ລາຍການ. ນີ້ ເພິ່ນໄດ້ຂຽນເນື້ອ ເພິ່ນໄດ້ເພີ່ມເຕີມຢູ່ນີ້ກໍຄື ຂໍໂທດທີ່ສຽງໄມ່ຄ່ອຍໄດ້ຍິນ ເພາະໂທລະສັບມັນພັງແລ້ວ ມາໄດ້ຕັງ ເອີຍ ມາໄດ້ຕັງພູດແມ່ແຮງ. ຝາກຕິດຕາມບ່າວປອກແດ່ FC ຝັ່ງໄທ. ເພິ່ນວ່າ FC ຝັ່ງໄທ ແລະ ເອັນດູນ້ອງລຳບາກ ເພິ່ນວ່າ ຫຼາຍຢູ່ ເບິ່ງ. ອັນນີ້ເພິ່ນວ່າເອັນດູນ້ອງລຳບາກ. ນີ້ເພິ່ນເລີ່ມສ້າງຢູທູບຕັ້ງແຕ່ວັນທີ 12 ມີນາ ປີ 2025 ແລ້ວກະຄົນເບິ່ງ 100,000 ແລ້ວ 100,000 ກວ່າຄົນແລ້ວ 100,000 ກວ່າຄັ້ງແລ້ວ ຄົນເບິ່ງພີ່ນ້ອງເນາະ. ປະມານນັ້ນເດີພີ່ນ້ອງເດີ. ເອົ້າ ກໍມີແຕ່ປະມານນີ້ແຫຼະພີ່ນ້ອງ ມີແຕ່ປະມານນີ້ແຫຼະພີ່ນ້ອງເອີຍ. ກໍລອງຢ່າງທີ່ບ່າວຕູນໄດ້ເວົ້າຫັ້ນແຫຼະ ຊຶ່ງຄັນຖາມວ່າ ແຕ່ບ່າວຕູນຮູ້ສຶກຈັ່ງໃດຕອນນີ້ທີ່ຝາກຊ່ອງນ້ອງເພິ່ນ ບ່າວຕູນກໍຮູ້ສຶກອາຍເດ້ພີ່ນ້ອງ ອາຍ ອາຍບ່ອນໃດກໍຄື ຮູ້ສຶກວ່າເຈົ້າຂອງກໍບໍ່ລອດຫັ້ນນະ ເຈົ້າຂອງກໍບໍ່ລອດຄືກັນຫັ້ນນະ ແບບວ່າ ເຮົາກໍບໍ່ລອດ ຊິເອົາໂຕບໍ່ລອດ ແລະຍັງມີໜ້າ ຍັງມີແບບວ່າ ມີໜ້າຊິໄປຝາກຄົນອື່ນອີກຫັ້ນນະ. ແຕ່ກໍເຖິງຈັ່ງໃດກໍຕາມພີ່ນ້ອງ ບາງເທື່ອວ່າບ່າວຕູນເປັນຄົນແນວນີ້ ແລ້ວຄົນທີ່ບ່າວຕູນຝາກໃຫ້ອາດຈະເປັນຄົນທີ່ດີ ເປັນຄົນທີ່ຖືກໃຈ ຖືກຊະຕາພໍ່ແມ່ພີ່ນ້ອງກໍມີ ກໍເປັນໄປໄດ້ພີ່ນ້ອງ. ໄປພີ່ນ້ອງເອີຍ ປະມານນັ້ນເດີພີ່ນ້ອງເດີ ຝົນຊິຕົກແລ້ວ. ມີແຕ່ວ່າບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນເຫຼື້ອມສີທຸກທ່ານ ແລະກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ສຳລັບມື້ນີ້ບ່າວຕູນບໍ່ໄດ້ມີການເຄື່ອນໄຫວຫຍັງໃດໆກັບນ້ອງບອງເພິ່ນ ກໍເນື່ອງຈາກວ່າຢ່າງທີ່ບ່າວຕູນເວົ້າຫັ້ນລະ ກໍຄືບໍ່ໄດ້ໄປທາງໃດ ກໍເລີຍບໍ່ໄດ້ອັບເດດພີ່ນ້ອງເນາະ. ແລ້ວກໍສຸດທ້າຍທ້າຍສຸດນີ້ກໍຂໍຝາກນຳພີ່ນຳນ້ອງເດີ ທາງນ້ອງສາຍປອກ ກໍລອງເປີດໃຈເຂົ້າໄປຕິດຕາມນ້ອງເພິ່ນ ຈັກສີ່ຫ້າຄົນກໍຍັງດີພີ່ນ້ອງເນາະ ເພື່ອນ້ອງເພິ່ນມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໄປເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ. ໄປ ບາຍບາຍ.